ສະບາຍດີພໍ່ແມ່ພີ່ນ້ອງ ມາພົບກັບບັນນາພາແຊບເນາະ. ມື້ນີ້ມາກິນແກງເບົານີ້ ແກງຊິວ ກັບປາແດກນີ້ ນີ້ປາແດກ ປາແດກຊະນະ. ໂອ້ຍ ປາແດກຫວຽດເດ້ນີ້. ນີ້ກໍໝາກແຕງເນາະ ເອົາມາຈ້ຳປາແດກ. ແມ່ນບໍ່ ໝາກແຕງແມ່ນໝາກຖົ່ວບໍ່? ຕາເຄີຍໝາກຖົ່ວ ເຂົ້າເນາະ. ໄມ່ໃຊ່ ອັນນີ້ເອີ້ນຫຍັງ? ຕົ້ມເບົາ ຕົ້ມເບົາ ແກງເບົາ ເບົາອ່ອມເດ້. ໂອ້ຍ ຊີມໜ້າເບິ່ງ. ນີ້ເບົານີ້ມັນເປັນໂຕນີ້ນີ້ເນາະ ຈາໃຫ້ເບິ່ງ. ໂອ້ຍ ເອີ ນີ້ເບົານີ້ ເບິ່ງເດີ. ໂອ້ຍ ເຫຍເບິດ ນີ້ເບົານີ້ເບິ່ງ. ໂອ້ຍ ປາແດກໂຕນີ້ ເບິ່ງແນ່ນີ້ ເບົານີ້ ລືມຊິວ່າແບ. ກໍບໍ່ຜາມາປາດມາຊັງເດ ຫຼິ້ນລະບົບກັດເລີຍ. ແຊບດີພີ່ນ້ອງ ແຊບເລີຍ. ປາແດກນີ້ຊື້ມາແຕ່ວຽງ ພີ່ນ້ອງຝາກມາໃຫ້. ແຊບເລີຍລາວເຈົ້າ ຄົງໄປກິນນຳເບົາບໍ່? ໂຕເບົານະ ບໍ່ເຄີຍກິນເບົາ. ແຊບດີ ກິນບໍ່ເປັນບໍ່? ເບົານີ້ມັນຢູ່ຂີ້ຄວາຍເນາະ ຂຸດເອົາ. ນີ້ຫຽມ ມັນແກງໃສ່ ໃສ່ຫຽມມາໃຫ້ເບິ່ງ ໃສ່ມົດນີ້ ນີ້ມົດ ເບົາ ຄືລອງຢານີ້ແຫຼະ. ມັນ ຄັນແກງບໍ່ໃສ່ມົດນີ້ມັນກໍບໍ່ແຊບເນາະ ມັນບໍ່ສົມເນາະ. ບໍ່ສົມກັບບີບມະນາວໃສ່ ຂຸດຢູ່ຄວາຍ ຂີ້ຄວາຍນະ. ມີໂຕບັກໃຫຍ່ເຫັນບໍ່? ນີ້ມີວ່າໂປຕະເລີຍຕິ. ແກງໃສ່ໃບອັນນັ້ນເນາະ ໃບຫຍັງ? ໃບໝາກບົວ ອັນນັ້ນ ໃບອັນນັ້ນ ໃບຫຍັງ? ໃບອັນນັ້ນ ໃບຜັກບົວ ຜັກບົວ ໃສ່ມັນຫອມເນາະ ພີ່ນ້ອງເນາະ. ຄັນຊັ້ນມັນກໍບໍ່ແຊບເນາະ. ເບິ່ງປາແດກ ໂຕນີ້ຂອງແຊບນີ້ ພີ່ນ້ອງເອີຍ. ໂອ້ຍ ແຊບດີ. ປະເທດລາວຂອງຕ້ອງມີປາແດກ ກິນແຕ່ປາແດກນະ. ໂອ້ ໂຕໃຫຍ່ຫຼາຍ. ເຂົ້າໜຽວ ຮຽກວ່າເຂົ້າໜຽວ ບໍ່ເຄີຍເຫັນແລ້ວເນາະ. ນີ້ພີ່ນ້ອງ ຢາກກິນນະ ໄປຂຸດເລີຍເນາະ ຢູ່ທົ່ງນາເນາະ. ບໍ່ແມ່ນຢູ່ທົ່ງນາກໍບໍ່ມີບໍ່? ຢູ່ຕະຫຼາດກໍມີເນາະ. ບໍ່ຮູ້ວ່າເຂົາຂາຍເປັນໂລ ຈະຂາຍຈັ່ງໃດກໍບໍ່ຈັກເນາະ. ຢາກກິນໄປຖາມຊື້ເລີຍ. ເຂົາຂາຍເປັນໂຕແລ້ວ. ແຕ່ທ່ານນີ້ບໍ່ຢາກລີເວີຍ ເບິ່ງ. ເອົ້າ ໂອ້ຍ ກິນເບົາ ກິນບໍ່ເປັນ. ແຊບບໍ່ແຊບ? ເຂົາກິນຈັ່ງໃດ? ເອົາເຂົ້າປາກເລີຍເນາະ. ເຂົາກິນ ເຂົາເອົາໄວ້ລຸມດັງເນາະພີ່ນ້ອງ. ຈັກຢູ່ຕິ ລຸມດັງເນາະ ລຸມດັງກໍຄືປາກເນາະ. ລຸມດັງ ກໍເຂົ້າໜຽວເນາະ ລຸມດັງກໍສົກອັນນີ້ບໍ່? ອ້າວ ປາແດກ ໂອ້ຍ ກິນໄດ້ວະ? ບໍ່ເຄີຍກິນ ເຄີຍກິນເບົາ ກິນປາແດກດີກວ່າ. ກິນຄູ່ມື້. ໃຜແນ່ເນາະ ບໍ່ເຄີຍກິນເບົາເນາະ? ໄປແລ້ວຜູ້ໜຶ່ງ. ຢ່າລືມຄອມເມັນມາເນາະ. ແຊບອີ່ຫຼີໄດ໋ເບົາເນາະ. ແຊບບໍ່? ແຊບ ເພາະວ່າມັນຫອມເດ້ ນວນດີເດ້ ກິນແລ້ວມັນເປັນນຸ່ມໆປາກໄປເນາະ. ນຸ່ມບໍ່? ເຕັມປາກຄືເກົ່າໄດ້ກິນ. ຊ່ຳບໍ່ມັດເມໂລ. ຊ່ຳບໍ່ມັດເມໂລ. ເອົາມືໄປບັງ. ກໍລອງກິນໃນໂຕໜຶ່ງນີ້ເນາະ ຄັ້ງແລກ. ບໍ່ເຄີຍກິນຈັກເທື່ອເນາະ. ເຂົ້າໜຽວ ນີ້ກໍປາແດກນະ. ໂອ້ຍ ຫອມອີ່ຫຼີປາແດກນີ້. ນັ່ງກິນນະ ແຊບເວີຍ. ຕິດອີກໂຕໜຶ່ງ. ຕິດໃຈເດ້. ແຊບອີ່ຫຼີ ນຸ້ມໆເນາະ. ນຸ້ມ ມັນເລີຍ. ມັນຄ້າຍຄືກັບອັນນັ້ນເນາະ ດ້ວງ ດ້ວງອັນນັ້ນ ແມ່ງກໍເອີ້ນດ້ວງຂີ້ແກບເນາະ. ດ້ວງກ້ວຍ ຢູ່ອັນນັ້ນ ດ້ວງເຂົາເອີ້ນແມງບົງບໍ່ ຢູ່ຂີ້ແກບເນາະ ເພາະວ່າມັນດຸດນັ້ນນະເນາະ ຄືເນາະ. ໂອ້ ນີ້ ເບົາ ນີ້ບໍ່ເຂົາເອີ້ນເບົາ ນີ້ລະເບົາເນາະພີ່ນ້ອງເນາະ ນີ້ ແຊບຂະໜາດນີ້. ກິນປາແດກແລ້ວແຊບ. ແຊບອີ່ຫຼີ. ບໍ່ເຄີຍກິນນະພີ່ນ້ອງ ບໍ່ເຄີຍກິນແຕ່ເກີດພຸ້ນ ກຳລັງກິນມື້ນີ້ເນາະ. ອ້າຍຂຸດມາຝາກເນາະ ເບົາເນາະ ເວົ້າບໍ່ຢາກ ນີ້ເພິ່ນມານີ້ເດ້ ຂຸດເອງ ເບິ່ງຢ່າງນີ້ ເອົາສຽມມາໃຫ້ເບິ່ງ. ໂອ້ ອັນສຽມເພິ່ນຢືມແຕ່ເຊົ້າ ບໍ່ແມ່ນບໍ່? ເກືອໜຽວ. ໂອ້ ແຈ່ວປາແດກນີ້ແຊບດີ. ສັ່ນມັນຍັງບໍ່ລົງ. ຈ້ຳແໜ້ນຫຼາຍໆ. ອັນນີ້ບໍ່ເບົາ. ນີ້ບໍ່ຄືເອີ້ນເບົາ ຄຳໃຫຍ່ໆ. ໂຕດຽວເຕັມປາກເລີຍ. ເອົາດິ ໄປອີກ ມາບີບແກະໃສ່ ຢາກກໍບໍ່ພີ່ນ້ອງ. ນີ້ຕົວມັນນີ້ ນີ້ ໂຕອ່ອນໆ ນວນໆ ເນາະ ເລະໆ ເນາະ ແຕ່ເວລາກິນເຂົ້າໄປເນາະ ມັນມັນເນາະ ມັນຈະໄປແຕກຢູ່ໃນປາກນີ້. ກິນແລ້ວມັນຈະແຕກເນາະ ນີ້ ມັນຈະແຕກເນາະ ແລ້ວນວດໄປແລ້ວກິນນະ ຫວານ ແຊບ ສົດ ໂອ້ຍ ຫວານມັນໆ ເດ້ ຫວານມັນໆ. ເຊົ້ານະ ເອົາມັນໃສ່ແດ່ຈັກໜ່ອຍ. ໂອ້ຍ ແມ່ງຍັງຕອມຕາຂ້ອຍຢູ່ ຢາກກິນເບົານຳບໍ່ຈັກ. ນີ້ ຈ້ຳແຈ່ວປາແດກ ຈ້ຳມັນເຂົ້າໄປ. ໂອ້ຍ ຄວາມແຊບເນາະພີ່ນ້ອງເນາະ. ເບິດເລີຍ. ແຊບຫຼາຍພີ່ນ້ອງ. ມີແຕ່ນ້ຳເລີຍ ນ້ຳແກງເບົາ. ເບົານີ້ຫາໄດ້ແຕ່ເດືອນ 2 ເດືອນ 3 ເນາະ ກາຍນັ້ນມັນກໍບໍ່ມີເນາະ. ຫາຢູ່ໃສ? ຫາຢູ່ທົ່ງນາເນາະ ມັນເບິດເນາະ ເບິດກຳນົດ ມັນບໍ່ເປັນເນາະ. ເດືອນ 2 ເດືອນ 3 ມີເນາະ ມັນຂີ້ຄວາຍເນາະ ໄປຂຸດແລ້ວເນາະ. ຂີ້ຄວາຍເດີ ຂີ້ຄວາຍ. ມີຢູ່ຂີ້ຄວາຍເນາະ. ຂີ້ງົວບໍ່ມີບໍ່? ຂີ້ງົວມັນບໍ່ມີເນາະ. ໂອ້ ຂີ້ງົວມັນຕ່າງກັນ. ມັນຄືຄ້າຍກັນ ມັນຄືບໍ່ມີ? ຂີ້ງົວກ້ອນນ້ອຍ ຂີ້ຄວາຍກ້ອນໃຫຍ່ເນາະ. ແບບເຄັກກວ່າ. ເຫຼືອແຕ່ນ້ຳເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍເນາະ. ແຊບ ແຊບເນາະ ແຊບອີ່ຫຼີເນາະ ເບົາເນາະ. ຈ້ຳປາແດກນີ້ ເຫຼືອແຕ່ປາແດກ. ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກິນສອງຄົນຄືເກົ່າເນາະ ບໍ່ມີຜູ້ສາວຜູ້ແສມາກິນນຳເນາະ. ເພີ່ມເຕີມຄື ຢ່າລືມກົດໄລກົດແຊເນາະ ກົດ Subscribe ເນາະພີ່ນ້ອງເນາະ. ນີ້ ແຊບນົວກັບປາແດກຄືເກົ່າເນາະ ກິນສອງຄົນສອງແຊບເນາະ. ໂອ້ຍ ມື້ໃດກໍກິນແຕ່ສອງຄົນ. ບໍ່ມີຫຍັງເຮັດເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ເບິດ ໝົດວຽກ ຂໍລາໄປກ່ອນ. ເວົ້າຫຍັງອັນນີ້ເດີ ຖ້າເວົ້າ